ພິທີປາຖະກະຖາສະເຫຼີມສະຫຼອງວັນສ້າງຕັ້ງກອງພັນໃຫຍ່ 302 ທີ່ຂຶ້ນກັບກອງພົນທີ 3 ຄົບຮອບ 10 ປີ ຄືວັນທີ 13 ພຶດສະພາ ປີ 2015 ຫາວັນທີ 13 ພຶດສະພາ 2025 ໄດ້ຈັດຂຶ້ນທີ່ສະໂມສອນກອງພັນໃຫຍ່ 302 ໃນວັນທີ 15 ພຶດສະພາ 2025 ນີ້ ໂດຍການເຂົ້າຮ່ວມເປັນປະທານຂອງສະຫາຍພັນເອກ ຊໍຍັນ ລໍອິນຊອນ ເລຂາຄະນະພັກ, ຫົວໜ້າການເມືອງກອງພົນທີ 3, ມີສະຫາຍ ກາງ ມະນີວາງ ເລຂາຄະນະບໍລິຫານງານພັກເມືອງ ເມືອງຜາອຸດົມ ແຂວງບໍ່ແກ້ວ, ສະຫາຍພັນໂທ ຄຳອ້ວນ ວຽງສະຫວັນ ກຳມະການຄະນະພັກກອງພົນທີ 3 ເລຂາຄະນະພັກ, ຫົວໜ້າການເມືອງກອງພັນໃຫຍ່ 302, ມີຄະນະຫ້ອງມາຈາກກອງພົນທີ 3, ການນຳເມືອງຜາອຸດົມ ແຂວງບໍ່ແກ້ວ, ພະນັກງານປະຕິວັດອາວຸໂສບຳນານ, ອົງການປົກຄອງບ້ານອ້ອມຂ້າງ ແລະ ແຂກຖືກເຊີນ ຕະຫຼອດຮອດພະນັກງານຫຼັກແຫຼ່ງທົ່ວກອງພັນໃຫຍ່ 302 ເຂົ້າຮ່ວມ. ສະຫາຍພັນໂທ ຄຳອ້ວນ ວຽງສະຫວັນ ກຳມະການຄະນະພັກກອງພົນທີ 3 ເລຂາຄະນະພັກ, ຫົວໜ້າການເມືອງກອງພັນໃຫຍ່ 302 ກໍໄດ້ທົບທວນຫວນຄືນເຖິງປະຫວັດມູນເຊື້ອ, ການກຳເນີດເຕີບໃຫຍ່ຂະຫຍາຍຕົວ ແລະ ຜົນງານການເຄື່ອນໄຫວສູ້ຮົບຂອງກອງພັນໃຫຍ່ 302 ຕະຫຼອດໄລຍະ 10 ປີຜ່ານມາ. ກອງພັນໃຫຍ່ 302 ກອງພົນທີ 3 ໄດ້ຮັບການສ້າງຕັ້ງຂຶ້ນຢ່າງເປັນທາງການ ໃນວັນທີ 13 ພຶດສະພາ 2015 ຢູ່ທີ່ສະໂມສອນກອງພົນທີ 3. ນັບແຕ່ນັ້ນມາ, ຄະນະພັກຄະນະບັນຊາ, ພະນັກງານນັກຮົບທົ່ວກອງພັນໃຫຍ່ 302 ກໍໄດ້ທຸ່ມເທທຸກສະຕິປັນຍາ, ເລືອດເນື້ອເຫື່ອແຮງ ທັງກາຍ ແລະ ໃຈຂອງຕົນ ປະກອບສ່ວນເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ໂດຍໄດ້ຮັບໜ້າທີ່ເປັນກຳລັງຫຼວງເຄື່ອນທີ່ຂອງກອງພົນທີ 3 ເພື່ອຊ່ວຍໜູນບັນດາກຳລັງທ້ອງຖິ່ນເຂດແຂວງບໍ່ແກ້ວ, ທັງປັບປຸງກໍ່ສ້າງກຳລັງ, ປັບປຸງກໍ່ສ້າງກົມກອງສະຖານທີ່ຄ້າຍຄູໃຫ້ມີຄວາມເຂັ້ມແຂງໜັກແໜ້ນ, ທັງເຄື່ອນໄຫວເຮັດໜ້າທີ່ປົກປັກຮັກສາຂອບເຂດເມືອງຜາອຸດົມ ແຂວງບໍ່ແກ້ວ ດ້ວຍນ້ຳໃຈເສຍສະຫຼະ ແລະ ຮັກຊາດອັນສູງສົ່ງ, ອົງອາດກ້າແກ່ນ, ຍອມເສຍສະຫຼະເພື່ອປະເທດຊາດຢ່າງບໍ່ຮູ້ອິດຮູ້ເມື່ອຍ, ເພື່ອຄວາມຢູ່ເຢັນເປັນສຸກຂອງພໍ່ແມ່ປະຊາຊົນບັນດາເຜົ່າຢູ່ໃນເຂດເມືອງຜາອຸດົມ ກໍຄືແຂວງບໍ່ແກ້ວ, ພ້ອມທັງຕັ້ງໜ້າປັບປຸງກໍ່ສ້າງກຳລັງພາຫະນະ, ທັງຝຶກແອບຮ່ຳຮຽນການເມືອງ, ການທະຫານ, ສິລະປະຍຸດຍຸດທະວິທີ, ທັງອອກແຮງງານເພີ່ມພູນຜະລິດຜົນ, ປູກຝັງລ້ຽງສັດ, ປະຕິບັດຕາມທິດນຳສີ່ປູກສີ່ລ້ຽງ ທີ່ກົມໃຫຍ່ພະລາທິການກອງທັບວາງອອກ ເພື່ອແກ້ໄຂຊີວິດການເປັນຢູ່ຂອງກົມກອງໃຫ້ນັບມື້ດີຂຶ້ນເທື່ອລະກ້າວ, ເພື່ອສ້າງກົມກອງໃຫ້ມີຄວາມເຂັ້ມແຂງໜັກແໜ້ນ ບົນຈິດໃຈເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ. ຈາກກຳລັງທີ່ອ່ອນນ້ອຍກໍໄດ້ກາຍເປັນກຳລັງທີ່ມີຄວາມເຂັ້ມແຂງ. ຈາກພຶດຕິກຳ ແລະ ການຝຶກຝົນຫຼໍ່ຫຼອມຕົວຈິງ, ມີຫຼາຍສະຫາຍ, ຫຼາຍກົມກອງ ໄດ້ຮັບນາມມະຍົດ ແລະ ກົມກອງປອດໃສເຂັ້ມແຂງໜັກແໜ້ນ. ຈາກຜົນງານດັ່ງກ່າວ, ກອງພັນໃຫຍ່ 302 ໄດ້ຮັບຫຼຽນໄຊພິລາດຫານຊັ້ນ 2 13 ໜ່ວຍ, ຫຼຽນໄຊພິລາດຫານຊັ້ນ 3 75 ໜ່ວຍ, ຫຼຽນໄຊອິດສະຫຼະຊັ້ນ 2 18 ໜ່ວຍ, ຫຼຽນໄຊແຮງງານຊັ້ນ 2 39 ໜ່ວຍ, ຫຼຽນໄຊແຮງງານຊັ້ນ 3 186 ໜ່ວຍ ແລະ ໄດ້ຮັບການຍ້ອງຍໍຂັ້ນຕ່າງໆຫຼາຍລະດັບຢ່າງສົມກຽດ. ການປາຖະກະຖາຄັ້ງນີ້ເພື່ອເຮັດໃຫ້ພະນັກງານນັກຮົບຮຸ່ນສືບທອດໄດ້ຮັບຮູ້ເຂົ້າໃຈ, ເຊື່ອມຊຶມເຖິງມູນເຊື້ອອັນອົງອາດກ້າແກ່ນ, ນ້ຳໃຈເສຍສະຫຼະ ແລະ ຮັກຊາດອັນສູງສົ່ງ, ການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວແຕ່ລະໄລຍະ ແລະ ຜົນງານໄຊຊະນະອັນໃຫຍ່ຫຼວງຂອງພະນັກງານນັກຮົບທົ່ວກອງພັນໃຫຍ່ 302 ໃນເມື່ອກ່ອນ, ເຊິ່ງມັນໄດ້ກາຍເປັນບົດຮຽນອັນລ້ຳຄ່າໃຫ້ແກ່ພະນັກງານນັກຮົບໃນການປະຕິບັດໜ້າທີ່ວຽກງານໃນຮຸ່ນປັດຈຸບັນ. ໂອກາດນີ້ ສະຫາຍພັນເອກ ຊໍຍັນ ລໍອິນຊອນ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍບັນດາຜົນງານທີ່ພະນັກງານນັກຮົບທົ່ວກອງພັນໃຫຍ່ 302 ສ້າງມາໄດ້ໄລຍະຜ່ານມາ, ພ້ອມທັງຮຽກຮ້ອງໃຫ້ຄະນະພັກຄະນະບັນຊາ ກໍຄືພະນັກງານນັກຮົບທົ່ວກອງພັນໃຫຍ່ 302 ເອົາໃຈໃສ່ສຶກສາອົບຮົມການເມືອງນຳພາແນວຄິດ, ກຳແໜ້ນ ແລະ ເຂົ້າໃຈແຈ້ງຕໍ່ແນວທາງຂອງພັກ, ກົດໝາຍຂອງລັດ, ມູນເຊື້ອຂອງກອງທັບ, ເອົາໃຈໃສ່ປັບປຸງການຈັດຕັ້ງແຕ່ລະຂັ້ນໃຫ້ມີຄວາມເຂັ້ມແຂງໜັກແໜ້ນ, ມີຄຸນນະພາບ, ຄຽງຄູ່ກັບການສ້າງແບບແຜນວິທີເຮັດວຽກທີ່ມີວິທະຍາສາດ, ມີຄວາມເປັນເອກະພາບບົນຫຼັກການລວມສູນປະຊາທິປະໄຕ, ສືບຕໍ່ປັບປຸງກໍ່ສ້າງກົມກອງໃຫ້ມີຄວາມແໜ້ນໜາຖາວອນຂຶ້ນເທື່ອລະກ້າວ, ເອົາໃຈໃສ່ກໍ່ສ້າງພະນັກງານໃຫ້ມີຄວາມຮູ້ຄວາມສາມາດທີ່ແນ່ນອນ, ເອົາໃຈໃສ່ປັບປຸງກໍ່ສ້າງກົມກອງໃຫ້ມີຄວາມເຂັ້ມແຂງໜັກແໜ້ນ, ສ້າງ ແລະ ຮັກສາໄດ້ໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ກົມກອງປອດໃສປອດໄພປອດຄະດີ ແລະ ພ້ອມກັນປັບປຸງກໍ່ສ້າງກົມກອງໃຫ້ມີລະບຽບແບບແຜນທັນສະໄໝກ້າວຂຶ້ນຢ່າງບໍ່ຢຸດຢັ້ງ.